ດິນບລັອກ ດິນບລັອກປະມານ 22 ກ້ອນ ໜ້າຈະພໍຢູ່ດອກ ເພາະວ່າເຮັດຖານສອງຂັ້ນໜຶ່ງ ຄົນລະຂ້າງ ຄົນລະສອງກໍໄດ້. ຮະ ເອົາ ໃຊ້ໜຶ້ງແລ້ວວ່າ ບໍ່ໄດ້ແກງແລ້ວວ່າ ໜຶ້ງ ຕັ້ງແຈ່ວເຫັນບໍ່? 10 ປີແລ້ວ ຍັງ ບາງເທື່ອກວ່າ 10 ປີແລ້ວ. ບໍ່ ຄັນວ່າມັນທົນນ້ຳນະ ເຮົາທົນໄດ້ເນາະ. ລຸ້ນນີ້ເລີຍ ເທື່ອບໍ່ລຸ້ນ ລົດມາອັດອັນມາບໍ່ຄັກ ລຸ້ນນີ້ຄັກ. ແບບ ເອົາ ພີ່ນ້ອງເນາະ ເປີດພາບ ເປີດມຸມກ້ອງມາພົບເຈີກັນອີກຄືເກົ່າເນາະ ຖືວ່າເປັນມື້ທີສາມທີ່ເຮົາຕິດຕາມຮູບຮ່າງບ້ານເນາະ ເຮືອນຊານຂອງທາງນ້ອງດາລາ ທີ່ທາງຜູ້ໃຫຍ່ຊົດຊ່ອຍເນາະ ແລ້ວກະທາງພໍ່ນ້ອງເປວນີ້ກະຕິດຕາມວຽກງານທີ່ທາງຜູ້ໃຫຍ່ມອບໝາຍໃຫ້ເນາະ ພີ່ນ້ອງເນາະ. ກະທາງເທິງນີ້ໜ້າຈະຮຽບຮ້ອຍແລ້ວເນາະ ເດີນເຂົ້າ ເດີນຕົງ ເຫຼືອແຕ່ຕິດແປ້ນລົມ ແລ້ວກະຈະໄດ້ລຳລຽງປູແປ້ນ ແລ້ວກະລາວໆເບິ່ງນີ້ໜ້າຈະຕີແບບໂຄງບັນໄດແລ້ວເນາະ ພີ່ນ້ອງເນາະ. ເອົາ ກະແນ່ນອນພີ່ນ້ອງເນາະ ກະເປີດພາບເປີດກ້ອງມາ ແກ່ຂອງໜັກມາມື້ນີ້ກະພີ່ນ້ອງ ຢູ່ທ້າຍລົດ ດຽວຊິໄດ້ເອົາລົງເນາະ ເພາະວ່າໂຕນີ້ກະຊິໄດ້ໃຫ້ທາງຊ່າງເວລາເຮັດກໍ່ພື້ນບັນໄດນະພີ່ນ້ອງເນາະ ຫຼືວ່າເປັນຖານບັນໄດເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມຢູ່ທີ່ບ້ານອາລອນເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ບັນຍາກາດມື້ນີ້ນີ້ ໂອ້ຍ ຄັນວ່າຢູ່ປ່າຢູ່ດົງຢູ່ໄຮ່ຢູ່ສວນກະໄຄແດ່ຈັກໜ້ອຍຢູ່ດອກພີ່ນ້ອງເນາະ ເພາະວ່າມັນຄືຊິມີລົມໆມື້ນີ້ ລົມໆໜາວໆ. ມື້ວານນີ້ວ່າສະຫງັດສະແງດເລີຍ ມື້ວານນີ້ ຮ້ອນໆເນາະ ມື້ນີ້ຄືຊິລົມໆແດ່ຈັກໜ້ອຍ. ຢູ່ໄຮ່ຢູ່ສວນກະພໍມີເຫື່ອມີແຮງຢູ່ໄດ໋ ແບບນີ້ພີ່ນ້ອງເນາະ. ເອົາ ທາງເອື້ອຍຊື່ຫຼວງໄດ໋ເນາະ ເອື້ອຍຫຼວງ ສະບາຍດີເດີ. ໂອ້ຍເນາະ ມື້ນີ້ເຮັດຫຍັງກິນໃຫ້ຊ່າງມື້ນີ້? ມີແນວກິນຢູ່ບໍ່ເອື້ອຍ? ຮະ? ປາບັງ ແກງໜໍ່ໄມ້ບໍ່? ໃຜໄປຫາ? ໃຜໄປຫາອາບັງ? ເຈົ້າບໍ່? ນຶກວ່ານ້ອງດາລາ. ໃສລູກ ອັນດາລາໄປໃສ? ໄປເອົາ ໄປຫາຟືນ ຫາຟືນມາຈຸ. ໂດຍໆ ເອົາ ຫັ້ນແຫຼະ ຄັນວ່າເຈົ້າຢູ່ເຮືອນຊານກໍນັ່ງຢູ່ນີ້ແຫຼະເດີ ນັ່ງເບິ່ງເຮືອນຊານ ຈ້ອງເບິ່ງ ຄັນວ່າມັນໂຕໃດມັນໄມ້ຕົກມັນຫຍັງ ເຈົ້າກໍເກັບລຽງໄວ້ເດີ. ອັນນັ້ນໃກ້ຊິແລ້ວເດ້ນີ້ ເຮືອນນີ້ບໍ່ກີ່ມື້ນີ້ເດ້ນີ້ເນາະ. ຄາວດຽວກໍຊິໄດ້ຊ່າງເພິ່ນປະກອບທັງອັນແປ້ນລົມ ກໍແມ່ນວ່າໃຫ້ຊ່າງເພິ່ນໄລ່ສັງກະສີພີ່ນ້ອງເນາະ ສັງກະສີວ່າຊິຕົກຈັກແຜ່ນ ຍາວເທົ່າໃດ ແລ້ວກໍທາງລຸ່ມມາກໍຕິດຕັ້ງບັງກົບບັງຫຍັງແລ້ວ ແລ້ວກໍແມ່ນວ່າເປັນກ່ຽວກັບຝາບັດນີ້ເນາະ ຝາກະຈາດນີ້ແຫຼະພີ່ນ້ອງເນາະ. ໂອ້ຍເນາະ ເອົາ ມີແຕ່ວ່າພໍດີແລ້ວພີ່ນ້ອງເນາະ ຕອນນີ້ກໍຊິໃກ້ເຂົ້າທ່ຽງແລ້ວ ຊື້ກັບເຂົ້າກັບນ້ຳມາຝາກທາງອັນພໍ່ຊ່າງເພິ່ນຢູ່ພີ່ນ້ອງເນາະ ແລ້ວກໍພ້ອມນ້ຳດື່ມນ້ຳຫຍັງໄດ້ເສີມກຳລັງເນາະ ເມື່ອຍແລ້ວພີ່ນ້ອງເນາະ ໂອ້ ກຳລັງກົບກຳລັງອັນນີ້ຢູ່. ເອົາ ແຕ່ກ່ອນອື່ນເນາະ ດຽວເອົາຕົວນີ້ລົງຈາກລົດກ່ອນ ຊ່ອຍກັນກ່ອນ ເພາະວ່າມັນໜັກ ແຮ່ຊາຍປູນດິນບລັອກເນາະ ເພື່ອຈະມາກໍ່ຖານບັນໄດນີ້ແຫຼະພີ່ນ້ອງເອີຍເນາະ. ເອົາ ມາເດີ ຊ່ອຍກັນເຮົາເດີ ມາ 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 ເອົາເນາະ. ໂອ້ ອັນນີ້ຜູ້ນີ້ກໍລູກຊາຍບໍ່ ຜູ້ນີ້ນະ? ລູກຊາຍ ລູກຊາຍເຈົ້າບໍ່ເອື້ອຍ? ອ້າຍຂອງນ້ອງນາບໍ່? ມີແຕ່ຜູ້ຊາຍເນາະ ຜູ້ຊາຍກັບຜູ້ຍິງເນາະ. ເອົາລົງມາ ເປີດທ້າຍມາ ອຶບ ເອົາປູນນີ້ລົງກ່ອນ ເອົາປູນນີ້ ເອົາເດີ ຊ່ອຍກັນເດີເຮົາເດີ. ໂອ້ຍ ຊົງຜົມນະເນາະ ຄືສະບັດຄັກແທ້. ຈັບ ຈັບນະ ເອົາ ມັນໃສ່ ມັນໃສ່ ມັນ ອັນນີ້ລູກຊາຍລາວ ພີ່ນ້ອງເອີຍ ສອງຄົນ ແລ້ວກໍມີອີກຄົນໜຶ່ງ ອ້າຍກົກເນາະ. ເອົາລົງມາໂຈມ ແລ້ວກໍພາກັນໂຈມ. ປູນນີ້ເຮົາເອົາໄວ້ໃສພໍ່? ເອົາໄວ້ພຸ້ນເລີຍກໍໄດ້ ເອົາໄວ້ທຸນເດ້ເນາະ. ແມ່ນ ໂອ້ ມັນຍັງມາລົມແທ້ນີ້. ເອົາລົງມາ ເອົາລົງມາລຸ່ມພີ້ເລີຍ. ມາ ມາ ມາ. ເອົາໄມ້ໄດ້ຮອງໄວ້ເນາະ ໄວ້ໃຕ້ຕາລ່າງຫັ້ນກໍໄດ້. ເອົາ ມາເບິ່ງເດີ ເບິ່ງເດີ. ເອົາ ໄລ່ແລ້ວເນາະ. ຫັ້ນ ເຈັບແລ້ວ. ໄປ ໄປເອົາອີກ. ຂຶ້ນໄປເທິງເຈົ້າລະເອົາມາລຽງນີ້ກໍໄດ້ ແລ້ວຄົນອື່ນເພິ່ນສົ່ງຕໍ່ນີ້ ເຈົ້າໂຈມມາລຽງໄວ້ນີ້. ໂອເຄ ຫັ້ນແຫຼະ. ເອົາລຽງໆໄວ້ນີ້ ດຽວອ້າຍເຈົ້າເອົາ. ເອົາລຽງໄວ້ຫັ້ນແຫຼະ ຄ່ອຍໆ. ເອົາດິນບລັອກ ດິນບລັອກປະມານ 22 ກ້ອນ ອາດຈະພໍຢູ່ດອກ ເພາະວ່າເຮັດຖານສອງຂັ້ນໜຶ່ງ ເຮືອນລາວກໍບໍ່ໄດ້ໃຫຍ່. ເອີ ລົດໄຖມາບໍ່? ເອີ ເອົາໂຕນີ້ອອກກ່ອນ ພຸ້ນແຫຼະ ຍົກຂຶ້ນໄປພຸ້ນ ເຈົ້າແກ່ມັນເນາະ. ຈັບດີໆເອີຍເດີ ໄອ້ດວງເດີ ຫຼຸດໃສ່ຕີນໄດ໋. ອຸກອັ່ງໂມໂນນັງອີກແຫຼະ. ນີ້ເຫຼັ້ນໄດ໋ ປູນຊັບ ເຈັບໄດ໋. ເອົາໄປທີລະສອງກໍໄດ້ ບໍ່ຕ້ອງນັ້ນກໍໄດ້ ໜັກ. ໄປທີລະສອງ ທີລະ ອັນນີ້ກໍໄດ້. ອິດບລັອກນີ້ຕິນີ້ເນາະ ເບິ່ງເດີ. ມັນຈະໄດ້ ດຽວຊິຖອຍລົດໄປພຸ້ນອີກກ່ອນຈັກໜ້ອຍພີ່ນ້ອງ. ລົງພຸ້ນລະ ມັນໄກແດ່. ເອົາອິດບລັອກລົງກ່ອນນະ ເດີ ຈັບດີໆເດີ ມັນຊິດົນໃສ່ຕີນໄດ໋. ເອີ ເອົາ ເອົາໄວ້ໃຕ້ຕາລ່າງຫັ້ນແຫຼະ. ເອົາ ດຽວເອົາໂຕນີ້ໄປກ່ອນກໍໄດ້ ດຽວອ້າຍຊິຖອຍໄປພຸ້ນອີກຈັກໜ້ອຍກ່ອນ. ມັນໜັກເດ້ໂຕນີ້ນີ້. ອ່ະ ເບິ່ງເດີ ເຮົາຊິຖອຍລົດໄປເດີ ໄປພຸ້ນກ່ອນ ນ້ອງໆເພິ່ນໂຈມ ມັນຢາກໜັກເລີຍ. ອ່ະ ມາ ໃກ້ຢູ່ບາດນີ້ເນາະ ໃກ້ອີກດອກ. ໜັກອັນນີ້ນີ້ ແຮ່ສອບໜຶ່ງ ຊາຍສອງ ພໍອີກດອກເນາະ. ເຮັດບັນໄດຊື່ນ້ອຍໆໜຶ່ງເນາະ. ເຄີຍດອກ ຊາຍມັນມີຢູ່ແຖວໃກ້ນີ້ເນາະ. ຊາຍໃຫ້ ມັນບໍ່ພໍກໍໃຫ້ເຂົາເຈົ້າເອົາຂຶ້ນມາ. ດຶງເອົາລະ ດຶງເອົາ ໂຈມຈະໄປ. ເລີຍໄດ້ ໄດ້ ໄດ້ ໄປໄດ້. ຮະ? ເຈາະໃນເລີຍ ເຈາະໃນເລີຍ. ເອົາ ເຈາະຈະເກັບໄວ້ຢັນໃນເຈາະ ເຈາະຈະໄດ້. ໄປ ເອົາລົງກ່ອນ ມັນໜັກ ຄ່ອຍວ່າກັນ. ດຶງເອົາ ພໍ່ ດຶງເອົາ ດຶງເອົາແລ້ວກໍໂຈມລຸ່ມ ຫຼາຍເດ້ ແຫ່ເຮົາ ໂດ. ໂຈມຫຼາຍຄົນເອົາ ມັນໜັກເດ້ ຄົນລະຂ້າງ ຄົນລະສອງກໍໄດ້. ກິ້ງລົງນີ້ບໍ່? ເອົາ ອັນນີ້ຊາຍຕົວນີ້. ເອົາ ກິ້ງເອົາກໍໄດ້ ມັນໜັກ ໂຕມັນຢ່າວ່າມັນອັນນີ້ ໄປ ນີ້ກໍຊາຍ. ເອົາ ກິ້ງລົງໄປໂລດ. ເຮົານຶກວ່າຊາຍບໍ່ມີເນາະ ຊິບໍ່ຊື້ດອກເນາະ. ໂອ້ຍ ຊາຍຢູ່ໃນເຊນີ້ເຕັມຢູ່ເນາະ. ໂອ້ ຄັນວ່າເຮັດຫ້ອງນ້ຳຫ້ອງໃນນີ້ສະບາຍຊະເນາະ ບໍ່ຕ້ອງຊື້ເນາະ ຊື້ແຕ່ແຮ່ເນາະ. ໂອ້ ນີ້ ຢູ່ຫ້ວຍຢູ່ນີ້ມີຊາຍເຕັມຢູ່. ໄປ ໂຈມລົງພຸ້ນລະ. ໄປ ດຶງລົງໄປພຸ້ນລະ ຕັນທາງເພິ່ນ. ເຮັດ ໜຶ່ງ ສອງ ໜຶ່ງ ສອງ. ໂອ້ ເບິ່ງໄດ ເບິ່ງໄດ. ເອົາ ເອົາລະ. ໄປ ເອົາ ຢາກໄດ້ເຮືອນງາມກໍອົດເອົາໄດ້ເຮີ້ຍ ໄດ້. ຄອບຄົວລາວນີ້ ຜູ້ຊາຍສາມເນາະ ຜູ້ຊາຍສາມ ຜູ້ຍິງສາມເນາະ ສາມ ຊາຍສາມ ຫົກຄົນລູກລາວ ຕິດທັງແມ່. ນະ ເອົາ ເດີ ເບິ່ງເດີ ເຮົາເອົານ້ຳໃໝ່ກ່ອນ. ເອົານ້ຳໃຫ້ຊ່າງກ່ອນ. ອັນນ່າ ຊ່າງນີ້ກິນເຂົ້າຢູ່ນີ້ບໍ່? ຢູ່ໃສ? ຊຸມເຈົ້າກິນຢູ່ໃສແຕ່ເກົ່າ? ກິນຢູ່ນີ້ບໍ່? ຄັນນັ້ນກໍໃຫ້ຫຼວງແຕ່ງມາເນາະ. ໃສ ໄປທາງໃດລະ? ຍ່າງໄປລະບາດນີ້ ໂອ້ຍເນາະ ກໍເມື່ອຍນຳ. ເຂົ້າມາກໍຕົກຖ້ວຍກິນຢູ່ນີ້ ແຕ່ງຢູ່ນີ້ແຫຼະນະ. ຍັງບໍ່ ຍັງວ່າໃຫ້ລາວນະແຕ່ງໃຫ້ຫັ້ນນະ. ເອົາ ອັນນີ້ M100 ໃຜຊິເອົາກ່ອນ? ເອົາລະ ຢູ່ນີ້ມີສີ່ປອງ ແລ້ວກໍໃຫ້ນັ້ນນ້ອງນາກໍໄດ້. ເອົາ ເຈົ້າສາມຄົນນີ້ແຫຼະປອງ ກັບເຂົ້າບາດນີ້. ເອົາໄດ້ ໄດ້ ໄດ້ ລວຍ ໄດ້ເວີຍ. ເອົາ ແບ່ງກັນເນາະ ມີແຕ່ອັນ ເຮົາຊິເອົາໄປໃຫ້ລາວແຕ່ງໄວ້ເດີຊະເດີ ກັບເຂົ້ານະ. ລາວແກງໜໍ່ໄມ້ເນາະ ຢ້ານແກງໜໍ່ໄມ້ລາວໄຟໄໝ້ໝໍ້. ໂອ້ ສັງກະສີກໍພັດໄປເບິດແລ້ວນີ້. ດວງ ໃສ ເຈົ້າຊິຍໍເຂົ້າແລ້ວບໍ່? ອຶບ ໃສບໍ່ ໃສກັບເຂົ້າ ໃສແກງໜໍ່ໄມ້ເຈົ້າ ແກງອາບັງ ໃສຢູ່ໃສ? ນາຍອາບັງ ໃສນະ ແກງແລ້ວ. ໃສຢູ່ໃສນະ ເບິ່ງແດ່ ນາຍ. ຮະ ເອົ້າ ໃສໜຶ້ງແລ້ວວະ ບໍ່ໄດ້ແກງແລ້ວວະ? ໜຶ້ງ ຕຳແຈ່ວແມ່ນບໍ່? ເອົາອັນນີ້ອັນດຽວກັບເຂົ້ານີ້ໃຫ້ຊ່າງເດີ. ໂດຍ. ເຈົ້າແກ່ໄດ້ໄປຍົກໄປໃຫ້ ຍໍໄປໃຫ້ເພິ່ນເດີ. ອັນນັ້ນ ນັ້ນກໍໄປກິນນຳກັນກັບເຂົ້າລາບຊີ້ນ. ມັນຍັງໃສ່ໃນໝໍ້ນະ ໃນໝໍ້ນີ້ມັນຍັງນີ້ນະ ເປີດເບິ່ງຢູ່. ແກງຫຍັງ? ເຂົ້າກະເຕົາເຕ. ໂອ້ຍ ສາດເນາະ. ຖາມເບິ່ງຊ່າງເພິ່ນຊິກິນເຂົ້າດຽວນີ້ບໍ່ ຫຼືວ່າຈັກໜ້ອຍ? ນັ້ນກໍຍົກໄປໃຫ້ເພິ່ນ. ໝ່ອງຄົວ ໝ່ອງເຮັດຢູ່ເຮັດກິນລາວນີ້ພີ່ນ້ອງເອີຍເນາະ. ລົມໆ ມື້ນີ້ ອັນນີ້ບຸງກົບມາຝາກໄວ້ນຳເຂົາເຈົ້າຢູ່ນີ້ ແລ້ວກໍເພິ່ນລຽບເອົາໄວ້ພຸ້ນພີ່ນ້ອງ. ແປ້ນອັນນີ້ ເຈົ້າຊິກິນຢູ່ນີ້ເລີຍບໍ່ເຂົ້າ? ແມ່ນໆ ໄປບອກແມ່ເຈົ້າແຕ່ງພາເຂົ້າມາໂລດ ລາບໄປ ຊ່າງເພິ່ນກິນເຂົ້າເລີຍ. ແປ້ງເຮືອນບໍ່? ວ່າໄດ້ລົມຊ້ຳເນາະ ກິນເຂົ້າກັບຂີ້ຝຸ່ນໄດ້ ຄັນກິນຕຳຫຼາຍ ລົມແຮງຊ້ຳມື້ນີ້. ໄດ້ລົມໄດ້ມື້ວານນີ້ ໂອ້ຍ ໂອ້ ແດດ ນະເນາະ ມັນມາພີ້ກ່ອນກໍໄດ້ ພໍຄົນໜຶ່ງ ມາເບິ່ງທາງບັນໄດກ່ອນ. ເພາະວ່າບັນໄດນີ້ເພິ່ນຕິດຕັ້ງຜິດພີ່ນ້ອງ ບໍ່ແມ່ນຜິດດອກ ຄືວ່າຢາກໃຫ້ເພີ່ມຫັ້ນແຫຼະ. ບັນໄດວັດຊຸມເຈົ້າວັດອັນນີ້ເນາະ ມີແຕ່ວ່າເຮົາຢາກໃຫ້ແກ້ໄຂເອົາສຸດເລີຍລະພໍເດີ. ເບື້ອງນີ້ບໍ່? ໂດຍ ເອົາ ຊຸມເຈົ້າວ່າເອົາຂຶ້ນທາງນີ້ບໍ່? ແມ່ນແຫຼະ ເຂົາວ່າ ນີ້ກໍຢ່າໄວ້ພີ້ ມັນຂຶ້ນທາງ ໂດຍ ຄັນວ່າ ຄັນເອົາຂຶ້ນທາງນີ້ກໍເອົາຕົວຄອນນີ້ ເອົາຍັບໃຫ້ມາສຸດພີ້ເລີຍ ເອົາສຸດໄປເລີຍໂລດ ສຸດຕົວນີ້ ໃຫ້ມັນສຸດ ໃຫ້ມັນຄ້າຍໆວ່າ ຄືປ່ອຍໄວ້ແບບຊີ້ ມັນກໍເສຍຖິ້ມຊື່ໆເດ້ ມີແຕ່ເອົາມາສຸດເລີຍແຫຼະ ປະຫ້ອງພຸ້ນຫ້ອງໜຶ່ງ. ແມ່ນ ຫັ້ນນະ ທີ່ເຫຼືອກັບບັນໄດກໍຈັກເຄິ່ງໜຶ່ງກໍໄດ້ ໜຶ່ງກໍປ່ອຍໄປຫັ້ນນະ. ນີ້ເຈົ້າຕອກແລ້ວນີ້ເນາະ. ມີແຕ່ນະ ຮື້ໆໃໝ່ເນາະ ຄ່ອຍໆແກ້ໄຂເອົາໃໝ່ພໍເດີ. ຕອກແລ້ວກໍເອົາໃຫ້ສຸດໃຫ້ເຮົາເດີ ສຸດໃຫ້ເຮົາແລ້ວ ບັນໄດກໍໂຄ້ງຂຶ້ນມານີ້ ແລ້ວລູກຕິ່ງໂຄ້ງໄປພຸ້ນເນາະ. ແມ່ນ ໃສ່ຜ້າຫັ້ນ ປະມານນັ້ນແຫຼະເນາະ ໃຫ້ມັນສຸດໄປເລີຍ ອັນນີ້ກໍໃຫ້ມັນໂລ່ງໄປເລີຍຫັ້ນນະ. ໂອ້ ແລ້ວເນາະ ເທິງພຸ້ນເນາະ ເຫຼືອແຕ່ແປ້ນລົມບໍ່? ມື້ອື່ນໃສ່ນີ້ຍັງຢູ່ປູແປ້ນນີ້ ອັນນັ້ນປູແປ້ນ ຕອນແລງໃສ່ແລ້ວ ຕອນແລງບໍ່ປູແປ້ນ? ກໍປູແປ້ນ ມື້ແລງນີ້ປູແປ້ນເນາະ. ແມ່ນ. ຕົວເທິງນີ້ໃສ່ແປ້ນລົມແລ້ວແມ່ນ ເດີນແປ້ນລົມແລ້ວກໍຕັດໃສ່ກໍແມ່ນແລ້ວແລ້ວເນາະ. ໂອ້ ຄອນເຮົານີ້ມັນເຫຼືອຈັກແມັດອັນນີ້ ຍາວແທ້ນີ້. ຍາວ ຕັດຍັງບໍ່ທັນແທກໄດ໋. ບໍ່ ອັນມັນຈັກແມັດອັນນີ້ນະ ຕົວເທິງ ໄດ້ບໍ່ແມັດ? ແຕ່ວ່າຄອນນີ້ຊິເອົາເທົ່າໃດນີ້ພໍ່? ຈັງຫວະເບິ່ງມັນຂາຍໜ້ອຍໜຶ່ງ ຕົວນີ້ ເບິ່ງຕົວນີ້ຊະເນາະ. ແມ່ນ. ໃຫ້ຕົວນີ້ໃຫ້ມັນເຫຼື່ອມອອກໄປໜ້ອຍໜຶ່ງຊະເນາະ. ແມ່ນ. ເພາະມັນກໍກວມຢູ່ຫັ້ນນະ. ແມ່ນ. ມັນກວມຢູ່. ເອົາ ເອົາລະ ເບິ່ງນຳເນາະ. ໄມ້ຈັບຊອຍຈັບໃສ່ເນາະ. ເອົາຢູ່ດອກ ຫ່າງໆກໍໄດ້ດອກ ໃສ່ຜ້າກະຈາດ ບໍ່ຈຳເປັນພື້ນທີ່ປານໃດກໍໄດ້ດອກ ໄມ້ຕົງກະ ຫ່າງໆກໍໄດ້ດອກ. ໄດ້ ໃສ່ເສັ້ນລຽບມັນຂັດ ເສັ້ນລຽບກໍຊື່ນະ. ມັນກະຈາດຈະມອດກິນ ມັນກໍມອດບໍ່ກິນ. ແຜ່ນລຽບບໍ່? ແຜ່ນລຽບ ແຜ່ນລຽບຂາວໆນີ້ບໍ່? ແມ່ນ. ແບບໂຕຊື້ມື້ວານນີ້. ດີ ດີກວ່າ. ອໍ ໄມ້ມັນກະຈາດ ບາງເທື່ອມອດກິນນີ້ມັນກະ ອັນນີ້ ຮອດປີຊ້ຳ. ຫຼືວ່າຊິປ່ຽນເອົາແຜ່ນລຽບ ຍົກເລີກຜ້າກະຈາດ ແລ້ວເອົາຕົວນີ້ບໍ່ຊະ? ລອງເບິ່ງເນາະ. ເຮົາກໍວ່າ ນີ້ແບບຄືເຮືອນຫຼັງນີ້ເນາະ. ແມ່ນແຫຼະ ເບິ່ງຫຼັງ ຫຼາຍປີແລ້ວນະ. ຄັນຜ້າກະຈາດນີ້ມັນເກົ່າແລ້ວມັນຂາດໄວເນາະ. ຂາດໄວ. ແຕ່ວ່າໂຕນີ້ນີ້ທົນນ້ຳໄດ້ນີ້ກໍເນາະ. ທົນນ້ຳ ແລ້ວມັນໄຫຼເລີຍ. ມັນເຮືອນລູກມັນຢູ່ຫັ້ນໃຊ້ກວ່າລະ 10 ປີໃຊ້ນີ້. ໂອ້ ປູນານັ້ນ. ໂດຍ ໂດຍ ແຜ່ນລຽບບໍ່ພໍ່? ແມ່ກໍໃຊ້ ນ້ຳກໍກະຈາດສູງແທ້ກໍ ຄົນພະໃສ່ສູງແທ້ກໍ 2 ປີ 3 ປີ ເບິດດອກ. ກະຈາດແລ້ວ. ແມ່ນ ມັນຂາດໄວເນາະ. ໄວ. ອັນນີ້ນີ້ເຫິງເດ້ນີ້ເນາະ ຫຼັງນີ້. ເກືອບ 10 ປີເລີຍ. ຍັງ ມັນຈະກວ່າ 10 ປີເລີຍ. ບໍ່ ຄັນວ່າມັນທົນນ້ຳນະ ເຮົາ ທົນ ໄດ້ເນາະ. ລຸ້ນນີ້ເລີຍ ເຊື່ອບໍ່ລຸ້ນ ມາອັດນັ້ນມາບໍ່ຄັກ ລຸ້ນນີ້ຄັກ. ແບບ ລຸ້ນເຈົ້າວ່າມາວ່າ ແບບຄືອັນເຮົາມາວານນີ້ບໍ່? ໂອ້ ຄັກ. ໂດຍໆ ເອົ້າ ເຈົ້າວ່າຊິໄດ້ເອົາໂຕນີ້ຊ້ຳບໍ່ຈັກຊະເນາະ. ຈົບເປັນເຮືອນນີ້ປະມານ 30 ແຜ່ນ. ແຜ່ນນ້ອຍຊ່ຳນັ້ນບໍ່? ແມ່ນໆ. 30 ແຜ່ນ ແຕ່ວ່າມັນມີແຜ່ນໃຫຍ່ຢູ່ເດ້ ເອົາແຜ່ນໃຫຍ່ບໍ່ ມາຕັດເອົາບໍ່? ມັນຍາກນະ ແຜ່ນໃຫຍ່ ເອົາຕົວນີ້ສະບາຍ. ເອົາຊ່ຳນີ້. ເອົາແຜ່ນນ້ອຍນະມາຕັດກຽນເອົາແບບຊີ້ດີກວ່າເນາະ. ເອົາກຽນໃສ່ເອົາໄດ້. ທົນກວ່າ. ໂດຍ ໂດຍ ເອົາ ຊະດຽວເຮົາຈັ່ງວ່າອີກເທື່ອໜຶ່ງເນາະ. ດຽວຕົວນີ້ກະ ແຕ່ວ່າມັນກະທົນແນ່ນອນຕົວນີ້ເນາະ ແຜ່ນລຽບນີ້. ໄມ້ຈັດ ຢ່າໄປມອດກິນແນ່ ບໍ່ຮອດປີຊ້ຳຈັ່ງໜ້ອຍ. ຝົນຕົກເດ້. ໂດຍ ບໍ່ ລາຄາມັນກໍບໍ່ໄດ້ແຕກຕ່າງກັບຕົວນີ້ພໍປານໃດຫັ້ນນະ ຜ້າກະຈາດ ຜ້າກະຈາດກໍແຜ່ນລະແສນ ຕົວນີ້ກໍແຜ່ນລະ ອັນແຜ່ນບໍ່ ແຜ່ນເຮົາຊື້ເມື່ອວານນີ້ແຜ່ນລະ 45,000 ກີບ. ແມ່ນ ມັນບອກມັນຖືກ ຖືກຢູ່. ໃຜຊື້ຕົວນີ້ໃຜກວ່າ. ຄັນວ່າໄລ່ເບິ່ງປະມານຈັກແຜ່ນພໍ່? 30. 30 ໃຫ້ຄົບ. 30 ແຜ່ນເນາະ. ແມ່ນ. ໂອ້ ທັງຂ້າງທັງນີ້ກໍແມ່ນເນາະ. ແມ່ນ ວ່າແລ້ວແມ່ນເບິດເລີຍນະເນາະ. ໃຫ້ເບິດ ຄົບມາເລີຍ 30 ແຜ່ນ. ໂດຍ ໂດຍ ເອົາຊະເນາະ ອາດຈະມີການປ່ຽນແປງ ໂອ້ຍ ປ່ຽນມິຕິໃໝ່ໄດ້ຊະນີ້ເນາະ. ແມ່ນຢູ່ ເຮົາເຫັນດີນຳຢູ່ຕົວນີ້ກະ. ກໍງາມ ກໍງາມແລ້ວ. ມັນເນາະ ມັນນຽນເດ້ເນາະ. ໃສ່ມາກະຈາດມັນບໍ່ງາມປານໃດ. ບັດເຮືອນງາມ ບັດມາໃສ່ຜ້າກະຈາດບັດນີ້ເນາະ. ບໍ່ຄື. ໂອ້ຍ. ຄືນະ. ຢ່າວ່າເລື່ອງບ້ານນີ້. ໂດຍ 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 ເອົາ ອາດຈະໄດ້ປ່ຽນແປງຕົວນີ້ໄດ້ຊະເນາະ ເພາະວ່າລາຄາມັນກໍບໍ່ພໍກັນເນາະ. ແມ່ນ. ຫ່າງກັນບໍ່ຫຼາຍ. ມັນຊິສູສີກັນເນາະ ລາຄາ. ໂດຍ. ສູສີກັນເປັນອັນນີ້. ໂອເຄ ໂອເຄ. ງາມກວ່າ. ໂດຍ ແຕ່ມັນກໍທົນອັນນ່າ ທົນແດດທົນຝົນແດ່ເນາະ. ມັນຖືກນ້ຳຖືກຫຍັງມັນກໍບໍ່ເປື່ອຍເນາະ. ແຕ່ວ່າຂໍ້ໜຶ່ງກໍຄືລະວັງແລະຫ້າມອີງເດ້ເນາະ. ຫ້າມອີງ. ຫ້າມອີງ ຫ້າມຫຍັງໄດ້ ມັນແຕກເນາະ. ແຕກ. ຕົວນີ້ແຫຼະສຳຄັນ. ບາດດຽວລຸໄປເລີຍ. ຢາກຮ້າຍມາໄປທຸບແປ້ນ ຄືວ່າແລ້ວມັນຍັງທົນຄົນທຸບບໍ່ໄດ້ຫຼອກເນາະ. ແລ້ວເດີ. ໂດຍ ໂດຍ ເອົາເນາະ ດຽວພູດຄຸຍນຳກັນ. ຍົກກັບເຂົ້າມາເດີເນາະ ໄປກິນເຂົ້າກິນນ້ຳຊຸມເຈົ້າກະ. ມາລູກ. ເອົາກິນໂລດພໍ່ ພາກັນກິນເລີຍ. ອັນນັ້ນດຽວຟັງເບິ່ງຊ່ວງແລງເຮົາຊິເຂົ້າມາໃໝ່ອີກ. ໂດຍ ໂດຍ ອ່ະເນາະ ໂອ້ຍ ເອົາ ນີ້ພີ່ນ້ອງເອີຍ ຖືວ່າເຮົາກໍມີຄວາມຄິດເຫັນແຕກຕ່າງນຳກັນເນາະ ອາດຈະໄດ້ຍົກເລີກຜ້າກະຈາດມາເອົາເປັນແຜ່ນຕົວນີ້ແຫຼະພີ່ນ້ອງເອີຍ ມາໃສ່ນີ້ເນາະ. ມັນກໍທົນຝົນນະພີ່ນ້ອງ ວ່າຝົນສາດຝົນຫຍັງມາ ມັນກໍ ມັນບໍ່ ອັນນີ້ເນາະ ມັນກໍຊິທົນຢູ່ດອກພີ່ນ້ອງເນາະ. ເອົາເນາະ ຖ້າພີ່ນ້ອງເຫັນດີນຳກໍແມ່ນຈັດຈວດຕົວນີ້ແຫຼະພີ່ນ້ອງເນາະ ເພາະລາຄານີ້ກໍມັນບໍ່ໄດ້ແຕກຕ່າງກັນປານໃດນະພີ່ນ້ອງ ພໍໆກັນເນາະ. ໂດຍ ໂດຍ ພໍ່ ເອົາເດີພໍ່ ກິນເດີ ກິນເດີ. ເອົາ ມື້ນີ້ກໍໄດ້ມອບກ່ຽວກັບອຸປະກອນກໍ່ຖານບັນໄດເນາະພີ່ນ້ອງເນາະ ຖືວ່າຄົບແລ້ວ ມີແຕ່ລໍໃຫ້ຊ່າງເພິ່ນດຳເນີນການບັດນີ້ ລໍຕິດຕາມເບິ່ງນຳກັນທັງຫຼັງຄາກັບຕົວນີ້ເນາະ ແປ້ນປູ. ເອົາ ກໍຍັງອີກບໍ່ຫຼົງບໍ່ຫຼາຍດອກເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນຮັບຊົມເນາະ. ດຽວຂໍຕົວເດີນທາງໄປວຽກຕໍ່ອີກກ່ອນເດີພີ່ນ້ອງເດີເນາະ ລາພີ່ລານ້ອງໄປກ່ອນເນາະ ບາຍບາຍພີ່ນ້ອງເນາະ ສະບາຍດີ.